ຜົນສຳເລັດຂອງການແຂ່ງຂັນກິລາບານເຕະມິດຕະພາບນັກທຸລະກິດຈີນຕ່າງດ້າວຈາກບັນດາປະເທດໜຶ່ງແລວໜຶ່ງເສັ້ນທາງຄັ້ງທີ 3 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ. ການແຂ່ງຂັນດຳເນີນເປັນເວລາ 2 ວັນ ລະຫວ່າງວັນທີ 6 ຫາ 7 ທັນວາ 2025 ທີ່ເດີ່ນບານເຟີຣາຣີ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ກ່ອນຈະມີພິທີປິດ ແລະ ມອບລາງວັນການແຂ່ງຂັນລາຍການດັ່ງກ່າວ ໃນມື້ສຸດທ້າຍວັນທີ 7 ທັນວາ ທີ່ນະຄອນຫຼວງວຽງຈັນ, ໂດຍມີປະລິນຍາເອກ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ອະດີດຮອງປະທານຄະນະກຳມະການກິລາກາຍະກຳແຫ່ງຊາດລາວ, ທ່ານ ສີ ລີພິງ ປະທານຈັດການແຂ່ງຂັນ ພ້ອມດ້ວຍຄະນະນຳ ແລະ ນັກກິລາ 21 ທີມຈາກ 12 ປະເທດເຂົ້າຮ່ວມ. ການແຂ່ງຂັນດັ່ງກ່າວເປັນການລວມເອົານັກທຸລະກິດຈີນຕ່າງດ້າວ ຈາກບັນດາປະເທດໜຶ່ງແລວໜຶ່ງເສັ້ນທາງທີ່ດຳເນີນທຸລະກິດຢູ່ປະເທດຕ່າງໆ ໃຫ້ມາຫຼິ້ນກິລາ, ພົບປະແລກປ່ຽນ ແລະ ສ້າງຄວາມສາມັກຄີຮັກແພງເຊິ່ງກັນແລະກັນ. ໃນນີ້ໄດ້ດຳເນີນການແຂ່ງຂັນວັນທີ 6 ຫາ 7 ທັນວາ 2025 ໂດຍທີມທີ່ຊະນະນັດທຳອິດໄດ້ເຂົ້າໄປແຂ່ງຂັນຢູ່ທີ່ດີວິຊັນ 1, ສ່ວນທີມເສຍນັດທຳອິດໄປແຂ່ງຂັນຢູ່ທີ່ດີວິຊັນ 2, ເຊິ່ງຜ່ານການແຂ່ງຂັນທີມຊະນະເລີດຮຸ່ນອາຍຸ 40 ປີຂຶ້ນໄປ ດີວິຊັນ 1 ແມ່ນທີມນັກທຸລະກິດຈີນຕ່າງດ້າວ ຈາກນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອົດສະຕາລີ, ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກໂຮງຮຽນຫຼຽວໂຕ. ສ່ວນຮຸ່ນອາຍຸ 40 ປີຂຶ້ນໄປ ດີວິຊັນ 2 ຊະນະເລີດແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ, ທີມຍຸຍຊິນ ແລະ ທີມທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກດູໄບ, ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ. ໃນຂະນະທີ່ຮຸ່ນອາຍຸ 45 ປີຂຶ້ນໄປ ຊະນະເລີດນັກທຸລະກິດຈີນຕ່າງດ້າວ ສາທາລະນະລັດປະຊາຊົນຈີນ ທີມຫຼານຈຽງ, ທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອາວກວາງຕຸງ ມາເກົາ ຮົງກົງ ແລະ ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກອາເມລິກາ. ນອກຈາກນີ້ຍັງມີລາງວັນຊົມເຊີຍອື່ນໆອີກຫຼາກຫຼາຍລາງວັນ.